າພົບກັບຟ້າໃສ, ໄອດາ ແລະ ແອມບອຍ ໃນລາຍການ ປອກກ້ວຍ DIY ຄິດ. ໄອດາເອີຍ, ເປັນຫຍັງຊຸດນັກຮຽນດາຄືງາມແທ້? ດາຢູ່ໂຮງຮຽນໃດ? ກຽວໂຕອະນຸບານ 3. ແອມບອຍກະຢູ່ອະນຸບານ 3 3/1 ຢູ່ສຸລິຍາ. ແລ້ວຈີໃສລະ? ຈີຢູ່ໂຮງຮຽນສຸລິຍາ ຫ້ອງ ປ.4. ເອັດແລ້ວ ແອມບອຍກັບໄອດາ ມີບ່ອນໃສ່ບິກໃສ່ສໍບໍ່? ບໍ່. ຊັ້ນຈີຊິພາເຮັດ. ແມ່ນແລ້ວ, ມື້ນີ້ເຮົາຊິພາເຮັດກ່ອງສາມຮີໂຣ. ອຸປະກອນມີຫຍັງແດ່? ເຮົາໄປເບິ່ງພ້ອມກັນເລີຍ. ເຢ້ ເຢ້ ບອ ອຸປະກອນມີກາວ, ແກັດສຳລັບເຮັດຖານ, ໃສ່ທິຊຊູ, ບິກເຟີດ, ມີດຕັດ, ຄັດເຕີ, ສໍດຳ. ຖ້າພ້ອມແລ້ວ ເຮົາໄປເຮັດພ້ອມກັນເລີຍ. ຕອນນີ້ເຮົາກະເຮັດຖານ ແລະ ແນວໃສ່ບິກໃສ່ສໍແລ້ວແລ້ວ. ຕໍ່ໄປເຮົາຈະມາປະກອບຮີໂຣຂອງເຮົາກັນ. ໄອດາພ້ອມບໍ່? ພ້ອມ. ຊັ້ນເຮົາໄປເຮັດກັນເລີຍ. Audio Jungle. Audio Jungle. Audio Jungle. ແລ້ວແລ້ວ ກ່ອງສາມຮີໂຣຂອງເຮົາ. EP ຕໍ່ໄປ ເຮົາຊິເຮັດຫຍັງ? ຢ່າລືມຕິດຕາມໃນລາຍການ ປອກກ້ວຍ DIY ຄິດ. ແລ້ວຢ່າລືມກົດໄລ້ ກົດແຊ ກົດ Subscribe ຄລິບນີ້ແດ່ເດີ້. ບາຍບາຍ. Audio Jungle.